ຄົນ ຍັງ ທຸກຄົນນີ້ແຫຼະເນາະ ທາງເອື້ອຍຫຼ້ານ້ອຍເນາະ ທຸກຄົນເນາະ ຫຼາຍໆຄົນກະຄືຊິເຄີຍເຫັນເນາະ ບາງຄົນກະຄືອາດຈະເຄີຍໂອ້ເຄີຍລົມແລ້ວກະມີທຸກຄົນເນາະ. ໂດຍ ແຕ່ວ່າມາໃນມື້ນີ້ຄືກະໄດ້ຂ່າວຄະນະເອື້ອຍເພິ່ນນີ້ມາແຕ່ຝັ່ງໄທເນາະ ທາງເຮົາກະເລີຍໄດ້ມາຢ້ຽມມາຢາມ ແລ້ວກະມາຖ່າຍຄລິບໃຫ້ FC ໄດ້ເບິ່ງຫັ້ນແຫຼະທຸກຄົນເນາະ. ໂດຍ ໂດຍ ສະບາຍດີເອື້ອຍ. ສະບາຍດີເອື້ອຍ. ສະບາຍດີ. ເປັນແນວໃດ ຕາຍຫຼືຍັງ? ໝາຍເຖິງຫຍັງ ຕາຍຫຼືຍັງນະ? ໝາຍເຖິງສາວຫຼ້ານ້ອຍວ່າຕາຍຫຼືຍັງ? ເຫັນເກົ່າເຫັນເກົ່າໂດດ. ກະແມ່ນທຸກຄົນ ຫຼາຍໆຄົນກະເວົ້າໃຫ້ທຸກຄົນວ່າ ທາງສາວຫຼ້ານ້ອຍໄປໃສ ຄືວ່າຄືເຫັນອອກຄລິບແຕ່ເກົ່າ ຄືວ່າທາງບ່າວສາວຫຼ້ານ້ອຍນີ້ຄືໄປຖ່າຍຄລິບເລື້ອຍແທ້ເນາະ ກະຄືທາງເອື້ອຍເພິ່ນລົງໄປເຮັດງານຢູ່ໄທເນາະ. ມື້ນີ້ກະໄດ້ມາ ກະມີໂອກາດໄດ້ໂອ້ລົມກັນທຸກຄົນເນາະ. ເປັນຈັ່ງໃດເອື້ອຍ ໄປລົງໄປເຮັດງານຢູ່ໄທ? ເປັນຈັ່ງໃດ? ບໍ່ໄດ້ຜົວຊ້ຳກະເລີຍຂຶ້ນມາ. ເອົ້າ ລົງໄປຫາຜົວບໍ່ຊັ້ນນະ? ລົງໄປຫາທັງເງິນທັງຜົວ ວ່າຊິໄປເປກະບໍ່ໄດ້ຮອດຜູ້ເປຊ້ຳ ກະເລີຍເອົາເງິນກັບຄືນມາ. ວ່າຊິໄປຫາເງິນມາເປຜູ້ບ່າວ. ເອີ ຊິໄປຫາເງິນມາເປຜູ້ບ່າວຜູ້ຊາຍຫັ້ນແຫຼະ ມັນບໍ່ມີຜູ້ຊາຍໃຫ້ເປ ກະເລີຍກັບຄືນມາ. ໃສກະບໍ່ໄດ້ ເຖົ້າຢູ່ບ້ານນີ້ແຫຼະ. ໂດຍ ຊ່າງວ່າແທ້ ເອື້ອຍຂຶ້ນມາຕັ້ງແຕ່ມື້ໃດນີ້? ມາວານນີ້. ມາວານນີ້. ແມ່ນ. ໂອ້ ເປັນຈັ່ງໃດ ມາຮອດມື້ນີ້ເນາະ ເປັນແນວໃດ? ຄິດວ່າມາຮອບນີ້ ເອົາຄວາມໂສດມາຝາກອີກເລີຍ. ແມ່ນ ເອົາຄວາມໂສດມາຝາກທຸກຄົນຄືເກົ່າ ວ່າຊິໄດ້ຜົວມາຈາກໄທ ແລ້ວມັນບໍ່ມີຜູ້ເອົາ. ມື້ໃດຊິມີວ່າ ເອີ ອ້າວ ມື້ນີ້ເອື້ອຍຊິເອົາຊອງບັດເຊີນເດີ ມາໃຫ້ນ້ອງໃຫ້ນຸ່ງຫັ້ນນີ້ນະ ມື້ໃດຊິມີຫັ້ນນະ ຊິຖາມ. ເປີດໂຕເດີມື້ນີ້ເດີ. ເປີດໂຕບໍ່? ເອີ ເປີດໂຕ ຍັງເປີດໂຕວ່າໂສດຄືເກົ່າ. ຍັງບໍ່ມີໃຜຈອງ. ໂດຍ. ເອົ້າ ແລ້ວຄົນທີ່ຄຸຍທີ່ຜ່ານມາໄປໃສເບິດເລີຍ? ເອີ ແຕ່ກ່ອນນະ ອັນທີ່ເຮົາບໍ່ໄດ້ໃຫ້ຂ່າວນະເນາະ ໂດຍ ທີ່ບໍ່ໄດ້ເປີດໂຕນະ ຄື ແມ່ນ ຄຸຍກັບອັນໜຸ່ມ ອີຫຍັງ ໜຸ່ມອຸດອນຢູ່ເກົາຫຼີ. ແລ້ວກະມາຊ່ວງເມື່ອກີ້ນີ້ຕອນກ່ຽວເຂົ້າກະບໍ່ໄດ້ເປີດຄລິບ ຄືບໍ່ໄດ້ອອກມາໃຫ້ພີ່ນ້ອງ ຫຼືວ່າອັນເພື່ອນໆໄດ້ເຫັນນະ ໂດຍ ຫຼືວ່າໜຸ່ມໂສດທັງຫຼາຍ ຢູ່ທຸກພາກສ່ວນ ບໍ່ແມ່ນວ່າຢູ່ທຸກສີ່ມຸມໂລກເດີ ບໍ່ແມ່ນວ່າ ທຸກພາກສ່ວນເນາະ ທຸກພາກສ່ວນເນາະ. ໂດຍ ບໍ່ໄດ້ເປີດໂຕ ແລ້ວກະບໍ່ໄດ້ເປີດຄລິບ ແລ້ວກະບໍ່ໄດ້ເປີດຫຍັງ ເພາະວ່າຄຸຍກັນທາງໂທລະສັບຫັ້ນລະ. ແຕ່ວ່າຮູ້ກັນທາງໃດກະຮູ້ກັນທາງຊ່ອງຢູທູບນີ້ແຫຼະຫັ້ນນະ. ໂດຍ ຖ້າບໍ່ມີທາງຊ່ອງຢູທູບມາເປີດກະຈະບໍ່ມີໃຜເຫັນເຮົາຫັ້ນນະ. ໂດຍ ແລ້ວກະເຮົາຈະບໍ່ຮູ້ວ່າຜູ້ໃດດີຜູ້ໃດຮ້າຍ ຜູ້ໃດອັນອີ່ຫຍັງຫັ້ນນະ. ໂດຍ ຈິດໃຈກັບເຮົາ ແຕ່ບໍ່ມີຄວາມຊັດເຈນ ກະເລີຍເລີກກັນ. ຄືທາງຝ່າຍຊາຍບໍ່? ແມ່ນ. ເປັນໃດ ເພິ່ນຄືບໍ່ມີຄວາມຊັດເຈນ ເປັນໃດ? ເພິ່ນໄປເຮັດງານຢູ່ເກົາຫຼີ. ໂດຍ ແຕ່ວ່າເພິ່ນເປັນໜຸ່ມອຸດອນ. ໜຸ່ມອຸດອນ. ກະຄຸຍແຕ່ກັບເພິ່ນຫັ້ນແຫຼະ. ເອີ ກະຄິດວ່າເພິ່ນຈິງຈັງຈິງໃຈເນາະ ຄຸຍໄປເລື້ອຍໆ ແລ້ວບໍ່ມີຄວາມຊັດເຈນ ກະເລີຍຕ່າງຄົນຕ່າງໄປຊະ. ຊຸມື້ນີ້ກະເລີຍໂສດໃຫ້ໝາເຫົ່າ. ໂສດໃຫ້ໝາເຫົ່າອີກແລ້ວເນາະ. ແມ່ນ ກັບມາອີກຢ່າງໜຶ່ງ ເອື້ອຍຫຼ້ານ້ອຍນີ້ ກະນີ້ແຫຼະທຸກຄົນເນາະ ຄືໃນການຄຸຍເນາະ. ແມ່ນ ຄົນທີ່ເຂົ້າມາຫາ ຖ້າເຮົາບໍ່ທຳຄວາມຮູ້ຈັກ ບໍ່ຄຸຍກັນກ່ອນກະບໍ່ຮູ້ເນາະ ວ່າເປັນແນວໃດຫັ້ນນະ. ເຮົາກະຄຸຍກັນຄັກແນ່ຫັ້ນນະ. ໂດຍ ໂອ້ລົມກັນ ໂອ້ຍ ຈົນຊິວ່າຄິດວ່າເພິ່ນຊິມາຂໍມາແຕ່ງພຸ້ນແຫຼະໄປ. ນະ ຄຳເວົ້າຄຳຈາຂອງເພິ່ນກະຈິງໃຈແຮງ ເວົ້າງ່າຍໆ ແບບເວົ້າມາແລ້ວເຮັດໃຫ້ເຮົານີ້ເຊື່ອຖືໄດ້ແມ່ນບໍ່? ແມ່ນ ເຮົາກະ ເອີ ຄືວ່າ ເອີ ວ່າ ຖ້າວ່າຊິມີຄູ່ຄອງອີກທີກະຄືກັນ ຢາກໄດ້ຄົນດີແມ່ນບໍ່? ຢາກໄດ້ຄົນທີ່ຮັກເຮົາ ແລະ ຮັກລູກເຮົາ. ໂດຍ ຫັ້ນນະ ເບິ່ງແຍງເຮົາຫັ້ນນະ. ແລ້ວກະພໍຄຸຍໄປຄຸຍມາແລ້ວກະ ໂອ້ຍ ເພິ່ນບໍ່ຊັດເຈນ ແບບຄຸຍໄປແລ້ວກະບໍ່ມີຖານະ ຈັກຊິຄຸຍໄປມັນມີຄວາມໝາຍຫຍັງຫັ້ນນະ. ຄືທີ່ຜ່ານມາເພິ່ນກະໃຫ້ເຮົາຊັດເຈນຢູ່ແລ້ວຫັ້ນນະ. ໂດຍ ການທີ່ວ່າອັນຊ່ອງຢູທູບແຕ່ລະຊ່ອງມາຖ່າຍນີ້ນະ. ໂດຍ ຖ່າຍກະເພິ່ນກະເຫັນ ເອີ ເພິ່ນກະທັກຫາວ່າ ເອີ ພີ່ນີ້ແຫຼະເປັນຄົນໃຫ້ເຂົາໄປຖ່າຍຢ່າງໂນ້ນຢ່າງນີ້ຫັ້ນນະ. ສົ່ງເສີມແບບວ່າສະໜັບສະໜູນທາງຊ່ອງຢູທູບ ໂດຍ ແຕ່ລະຊ່ອງຫັ້ນນະ. ໂດຍ ໂດຍ ຄື ຕັ້ງແຕ່ເປີດໃຈ ນັ້ນແຫຼະ ກໍຄືລົມນຳເພິ່ນ ແຕ່ເຂົາດຳນາຜູ້ໃດ ຕັ້ງແຕ່ພຸ້ນເນາະ ດຳນາແຕ່ຊ່ວງຕູ້ກ້ອນກັບຕູ້ປາ ທີ່ຄຸຍກັບລາວເນາະ. ເອີ ໂອ້ ອັນໜຸ່ມໄທກໍບໍ່ມັກ ໜຸ່ມເມືອງນອກເມືອງນາອີ່ຫຍັງກໍບໍ່ມັກ ສົງໄສຊິໄດ້ເອົາຕູ້ກ້ອນກັບຕູ້ພາຍຢູ່. ເອີ ສະແດງໄດ້ຍິນຂ່າວວ່າຕູ້ພາຍກໍເອົາເມຍລະບໍ? ຕູ້ກ້ອນກໍເອົາເມຍລະ. ແມ່ນ ກໍໄດ້ຍິນຂ່າວໆມາຢູ່ ແຕ່ກໍໄດ້ຍິນຂ່າວໆຫັ້ນນະ ແຕ່ກໍບໍ່ຮູ້ວ່າແມ່ນແທ້ຫຼືບໍ່ເນາະ ເພາະວ່າກໍຍັງບໍ່ໄດ້ໄປຫາເພິ່ນດຽວນີ້. ໂອ້ ສາວລາວນ້ອຍນີ້ຢ້ານໄດ້ອົກຫັກຢູ່ ບໍ່? ສອງຄົນນີ້ເອົາເມຍປະ ບໍ່? ນັ້ນແຫຼະ ຄັນວ່າພື້ນຕູ້ກ້ອນກໍເອົາແລ້ວ ຕູ້ພາຍກໍເອົາແລ້ວນະ. ສາວລາວນ້ອຍນີ້ອົກຫັກ ເພາະວ່າທີ່ຜ່ານມາບໍ່ໃຫ້ໂອກາດເພິ່ນສອງຄົນ ກໍຄືວ່າຄຸຍກັບໜຸ່ມເກົາຫຼີຢູ່ນະ. ຄຸຍກັບອັນໜຸ່ມເກົາຫຼີ ອັນຄືເພິ່ນນະບໍ່ໄດ້ແມ່ນຄົນເກົາຫຼີດອກ ເພິ່ນຄົນອຸດອນ. ໄປເຮັດງານຢູ່ພຸ້ນເນາະ. ໄປເຮັດງານຢູ່ເກົາຫຼີ 2 ປີພຸ້ນດອກ ຈັກຊິມານະ. ແລ້ວນີ້ແບບດົນປານໃດແລ້ວ ບໍ່ໄດ້ລົມກັບເພິ່ນນີ້ນະ? ໂອ້ ກະ 2 ເດືອນ 3 ເດືອນນີ້ແຫຼະເດ້. ໂອ້ ເທື່ອໄປລົມກັບເພິ່ນນະ. ແຕ່ຊ່ວງຍາມກ່ຽວເຂົ້ານະ ທີ່ວ່າຊຸມເຈົ້າຢາກມາຫຼິ້ນມາຫົວນຳ ຕູ້ກ້ອນຢາກມາຫຼິ້ນນຳຫັ້ນນະ ໄດ້ຍິນຂ່າວວ່າ ຕູ້ກ້ອນວ່າ ສາວລາວນ້ອຍ ອັນ ມາແລ້ວແຕ່ໄທວ່າ ໄປຫຼິ້ນນຳລາວຫັ້ນນະ. ກໍເລີຍວ່າ ວ່າໜຸ່ມເກົາຫຼີເພິ່ນບໍ່ໄດ້ໃຫ້ເປີດ ວ່າເພິ່ນບໍ່ໄດ້ໃຫ້ ອັນ ອອກຄລິບອອກຫຍັງຄືເກົ່າຫັ້ນນະ. ອໍ ເພິ່ນໃຫ້ປິດ ແບບວ່າຈົນວ່າສົມຫວັງຈັ່ງຊິມາເປີດກັນຫັ້ນນະ. ຄືດູໃຈກັນລຽບຮ້ອຍແລ້ວ ສົມຫວັງກັນຈັ່ງຊິວ່າມາເປີດໃຈກັນຫັ້ນນະ. ໂດຍ ແຕ່ວ່າຄຸຍກັບເພິ່ນແລ້ວກະບໍ່ມີຖານະ ແລ້ວກະບໍ່ຈິງຈັງຈິງໃຈ ແລ້ວກະຢ່າ ຕ່າງຄົນຕ່າງໄປນະ. ເພິ່ນກໍບໍ່ໄດ້ມັກເຮົາ ເຮົາເຖົ້າແລ້ວຫັ້ນນະ. ຄັນວ່າເພິ່ນມັກ ເພິ່ນກໍຫາມັກຜູ້ໜຸ່ມຜູ້ນ້ອຍພຸ້ນລະ. ເພິ່ນອາຍຸຈັກປີເພິ່ນນະ? ບໍ່ແມ່ນ 60 65. ລາວຍັງເຖົ້າກວ່າເອື້ອຍແລ້ວວະ. ເອົ້າ ເຖົ້າກັນເນາະ ອັນເຮົາພັດ ເຮົາເຖົ້າ ແຕ່ເຮົາກໍບໍ່ໄດ້ມີຫຍັງຫັ້ນນະ. ເພິ່ນເຖົ້າ ເພິ່ນພັດມີຄົບທຸກຢ່າງຫັ້ນນະ. ຄືຄົນມີ ເວົ້າຈັ່ງຊັ້ນຊະ ມີເງິນມີຄຳ ມີເງິນເດືອນ. ເວົ້າເລື່ອງຖານະເນາະ. ເຂົາພັດມີຖານະ ເຮົາພັດເປັນປະຊາຊົນທຳມະດາຫັ້ນນະ. ໂດຍ ກໍບໍ່ໄດ້ຕິເພິ່ນດອກ ເພິ່ນເລືອກສິ່ງທີ່ດີເຂົ້າຊີວິດເນາະ. ໂດຍ ໂດຍ ເຮົາກໍຢາກເລືອກສິ່ງທີ່ດີເຂົ້າຊີວິດຄືກັນ. ຖ້າເພິ່ນຊັດເຈນ ເຮົາກໍກ້າເປີດໂຕແມ່ນບໍ່? ຖ້າວ່າເພິ່ນບໍ່ຊັດເຈນ ກໍເປີດໂຕໄປກໍບໍ່ມີຄວາມໝາຍຫັ້ນນະ. ຢູ່ເປັນໂສດດີກວ່າ. ກໍງ່າຍໆ ຄືທຸກມື້ນີ້ກໍຢູ່ມາເປັນໂສດອີກແລ້ວເນາະ. ແມ່ນ ໂສດ. ໂອ້ ຈັກຊິໂສດຈົນ ໂສດຈົນເຖົ້າບໍ່ວະເນາະ. ບໍ່ ເນື້ອຄູ່ຂ້ອຍໄປໃສເດນີ້ ເອີ້ນມາໄດ້ໄໝ ທາງໃດແຈໃດມາເດີ. ເນື້ອຄູ່ເອື້ອຍລານ້ອຍເນາະ ຢູ່ທາງໃດມຸມໃດແຈໃດເນາະ. ເກີດ ມາເຖີດເນາະ ມາເຖີດ ມາເຖີດເນາະ. ຢາກກິນຊີ້ນສັນແລ້ວຕອນນີ້ນະ. ບໍ່ ຂ້ອຍຢາກຖາມວ່າເກີດແລ້ວບໍ່ ຫຼືຍັງບໍ່ໄດ້ເກີດ? ສົງໄສຊິເກີດແລ້ວ ແຕ່ຍັງບໍ່ທັນໃຫຍ່ບໍ່ດອນ. ບໍ່ ຄັນວ່າເຖົ້າແລ້ວກໍເຖົ້າອີກຫັ້ນນະ. ຄັນວ່າເກີດແລ້ວກໍຢາກເຫັນໜ້າເຫັນໜວດຫັ້ນນະ. ໂດຍ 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 ອັນບໍ່ ອັນເວົ້າແທ້ໆນີ້ ຂ້ອຍກໍຊິມີຄູ່ມີຄີງນຳເຂົາຢູ່. ມັນກໍຊິມີແຫຼະ ອັນ ເພາະວ່າທຸກຄົນມັນກໍຕ້ອງມີຄູ່ມີຄີງເນາະ. ພຽງແຕ່ວ່າມັນຊິມາໄວຫຼືມາຊ້າເທົ່ານັ້ນແຫຼະ. ຊິບໍ່ແຫ້ງເຂົ້າຄືໃບຕອງ. ຫົດນ້ຳເລື້ອຍໆ ຢ່າໃຫ້ມັນແຫ້ງ. ຊິບໍ່ແຫ້ງເຂົ້າຄືໃບຕອງແມ່ນບໍ່? ໃບຕອງບໍ່ໄດ້ຫົດນ້ຳນະ. ແຕ່ມາລອບນີ້ມີຄວາມປ່ຽນເນາະ ເອື້ອຍລານ້ອຍ ງາມຂຶ້ນກວ່າເກົ່າໄດ໋ນີ້ນະ. ໂອ້ໂຫ ຄັນງາມ ສີຜົມຫຍັງກໍແບບອໍລາ ເຂົ້າກັບໜ້າຕາສີຜິວເລີຍ ເອື້ອຍລານ້ອຍເອີຍ. ກົມກືນກັນເນາະ. ແມ່ນ ກົມກືນກັນໝົດເລີຍເດ້. ເຮັດໃຫ້ສະຫວ່າງ. ກົມກືນບໍ່? ກົມກືນແບບສີດຽວກັນເລີຍນະ. ຊິມີອັນໃຫ້ໄດ້ເນື້ອຄູ່ນຳເຂົາແດ່ເດີ. ຊິມີຍ້ອນສີຜົມສີນີ້ແຫຼະບັດນີ້. ຄັນວ່າຖ້າໄດ້ຄູ່ເນາະ ຈະປ່ຽນເດີສີເດີ. ຈະບໍ່ປ່ຽນບໍ່? ບໍ່ປ່ຽນ ເອົາສີນີ້ເລີຍ. ມັນໂຊກຍ້ອນສີນີ້ເນາະ. ແມ່ນ ຖ້າໄດ້ຄູ່ຢູ່ແລ້ວນີ້. ບໍ່ແມ່ນຊິສັກໄມ້ກະເທົ້າມາໄດ້ບໍ່ໄດ້ເອົາ. ເອີ ປານນີ້ຍັງບໍ່ເຈີເນື້ອຄູ່ ພັດມາພັດວ່າ ມາທີຫຼັງດີກວ່າແມ່ມາ ເພາະວ່າສັກໄມ້ເທົ້າມາມັນກໍຊິຕາຍ. ໜຸ່ມລາວກໍເອົາບໍ່ເອື້ອຍລານ້ອຍ? ອ້າວ ບໍ່ຕິບໍ່ອັນຫຍັງດອກ ຄັນວ່າເພິ່ນຈິງໃຈກັບເຮົາເນາະ. ຈິງໃຈແຕ່ບໍ່ມີເງິນໃຫ້ເດ້ເອື້ອຍລານ້ອຍ. ເຮົາກໍຊ່ອຍກັນເຮັດກັນຫາແຫຼະເນາະ. ເອີ ຈະໄດ້ຄົນດີເນາະ. ຄັນຢາກມີເງິນກໍຫາແຫຼະເນາະ. ຄັນນັ່ງຢູ່ເຮືອນເຄີຍແລ້ວຊິມີເງິນຮອດຊິກິນປາແດກພຸ້ນແຫຼະກັບເຂົ້າ. ເນາະ ເອື້ອຍລານ້ອຍ ແມ່ນຄວາມແຫຼະເອື້ອຍລານ້ອຍເອີຍ. ຄືວ່າແຫຼະທຸກຄົນເນາະ ໃຜກໍແລ້ວແຕ່ຕ້ອງມາລົມກັນກ່ອນເນາະ. ແມ່ນ ແຊັດເຂົ້າມາໄດ້ຄຸຍໄດ້ ຄືຫຼາຍໆຄົນເນາະ ກ່ອນຊິມາເປັນຜົວເປັນເມຍ ມັນກໍຕ້ອງເກີດຂຶ້ນຈາກການລົມກັນກ່ອນຫັ້ນແຫຼະ. ບໍ່ແມ່ນວ່າເຫັນແລ້ວ ເອີ ຂ້ອຍກໍໂສດ ເຈົ້າກໍໂສດ ໄປ ເຮົາຈັບມືກັນ ເຮົາເຂົ້າເຮືອນເຮົາຈັ່ງຊີ້ ບໍ່ແມ່ນເນາະ. ແມ່ນ ຕ້ອງໄດ້ລົມກັນກ່ອນ. ບໍ່ແມ່ນຊິມາແລ້ວຈັບມືກັນ ແລ້ວກໍໄປນອນນຳກັນໂລດ ມັນເປັນໄປບໍ່ໄດ້ດອກ. ໃຈຮ້ອນໃນໃສ ໄວລຸ້ນໃຈຮ້ອນ. ຢ້ານເຂົາເຜົາກ່ອນບໍ? ຢ້ານບັດຢູ່ນຳກັນກໍບໍ່ຊິຮ້ອນຄືເຂົ້າມາບໍ່ແຮງແລ້ວເນາະ. ຢູ່ນຳກັນພໍກິນມື້ ເອົ້າ ຂ້ອຍເມື່ອຍແລ້ວວ່າ. ຂ້ອຍລົງໃດ ຂ້ອຍຖ່າຍຄລິບ ແລ້ວຂ້ອຍລົງກຸ່ມໃນເຟສໃດ ກຸ່ມທີ່ວ່າຫາຄູ່ ພໍ່ຮ້າງແມ່ຮ້າງ ແລ້ວກໍໜຸ່ມໂສດທັງຫຼາຍ ກໍມີຫຼາຍຄົນທັກເຂົ້າມາ ເອີ ບໍ່ໂສດກໍລົງວ່າ ບໍ່ມື່ນຕາບໍ່ ຂ້ອຍວ່າ. ອ້າວ ຂ້ອຍເວົ້າຕົງໆເດ້. ເຈົ້າເພິ່ນເຫັນຮູບຄູ່ບໍ່ຈັກເອື້ອຍລານ້ອຍ. ບໍ່ ຮູບຂ້ອຍຜູ້ດຽວນີ້ແຫຼະ ວ່າ ເອີ ຫຼອກໃຊ່ໄໝ ມີຜົວກໍບອກວ່າໂສດວ່າ ບໍ່ມື່ນຕາບໍ່ ຂ້ອຍວ່າ ຄັນບໍ່ໂສດແທ້ ບໍ່ລົງໃຫ້ຄົນອື່ນດ່າດອກ ເນາະ. ເອີ ເພາະວ່າ ແມ່ນຄວາມເອື້ອຍລານ້ອຍ. ຖ້າວ່າຮ້ອຍແທ້ນັ້ນ ເອົາໄປເອົາມາຫົວທົບປະມືກະທັກມາ ໂອ້ຍ ມື້ໜຶ່ງນີ້ 300 ຈະຄິດເອົາວ່າເຂົາເຂົ້າມາຂໍເປັນເພື່ອນຂ້ອຍ ຂ້ອຍຈົນບໍ່ຮັບ. ຂ້ອຍລົງກຸ່ມໃດ ລົງກຸ່ມຄົນໂສດຫັ້ນເດ້. ແນ່ ປານນັ້ນວ່າຢາກໄດ້ຄູ່ເອື້ອຍລະນ້ອຍ. ອ້າວ ມັນບໍ່ເປັນຕາເອື້ອຍລະນ້ອຍ. ເຄື່ອງດຽວເນາະ ຊິໃຫ້ຕອບ 300 ຄົນ ມັນກໍເປັນໄປບໍ່ໄດ້. ມັນກໍຕອບໄດ້ ມັນກໍຕອບໄດ້ແຕ່ຄັ້ງຄົນດຽວແຫຼະເນາະ. ເອົາໄປເອົາມາ ສະຫວັດດີຄັບເອື້ອຍ ວ່າ ໂອ້ຍ ເອື້ອຍລະນ້ອຍ ບໍ່ມີຜູ້ຖືກໃຈໃນບໍ່ ອັນໃນກຸ່ມຫັ້ນນະ? ບອກໄດ້ ມີແຕ່ຍົກເປີ້ ມີແຕ່ສະຫວັດດີ ຖາມຊື່ຖາມນັ້ນນີ້ ແລ້ວກໍຈົບ. ເຂົ້າມາ ສ່ຳນີ້ 300 ຄົນ ເຈົ້າຄິດເອົາ. ສະແດງວ່າ ຄືດຶກເນາະ ເຂົາເຈົ້າລົມສາວບໍ່ເປັນເນາະ ເບິ່ງນີ້. ແລ້ວຂ້ອຍກໍເລີຍວ່າຢ່າຊະ ບໍ່ມີຄູ່ກໍຄືຊິບໍ່ຕາຍຢູ່ດອກ ຂ້ອຍວ່າ. ເອົ້າ ແຕ່ທຸກມື້ນີ້ກໍຍັງຢູ່ມາໄດ້ຜົວ ເນາະ. ຊຸມື້ນີ້ຄືຢູ່ມາໄດ້ຊະ ຕອນບໍ່ມີຜົວນະ. ເປັນບໍ່ ອັນເລີກລາກັບຜົວມາກໍຕ້ອງຫຼາຍປີແລ້ວແມ່ນບໍ່ນີ້? ແມ່ນ ແຕ່ວ່າເຮົາກໍມີຄົນຄຸຍຢູ່ໃດແຫຼະ ເຮົາກໍຄິດວ່າເຂົາຊິຈິງຈັງກັບເຮົາເນາະ. ແຕ່ວ່າກໍພ້ອມຊິເປີດໂຕຢູ່ຫັ້ນນະ. ໂດຍ ໂດຍ. ແຕ່ວ່າພໍເຂົາບໍ່ຈິງຈັງຈິງໃຈ ແລ້ວກໍເລີຍຢ່າ. ເປັນແນວໃດ ເພິ່ນບອກເລີກບໍ່ ຫຼືແນວໃດ? ເພິ່ນບໍ່ໄດ້ບອກເລີກ ແຕ່ວ່າຄັນວ່າຄຸຍກັບເຮົາ ຄັນວ່າມັກເຮົາເນາະ ຢາກໄດ້ເຮົາເປັນລູກເປັນເມຍແທ້ ມັນກໍຕ້ອງມີຄວາມຊັດເຈນແມ່ນບໍ່? ຊັດເຈນແບບໃດ? ຊັດເຈນແບບໃດ? ບໍ່ແມ່ນຊິວ່າຂ້ອຍຢາກໄດ້ແຕ່ເງິນນຳເຈົ້າ ມັນກໍເປັນໄປບໍ່ໄດ້ແມ່ນບໍ່? ເປີດໂຕຊີ້ບໍ່? ເປີດໂຕ ແບບນີ້ຊັດເຈນພໍ ຄັນວ່າເປີດໂຕ. ຄັນເປີດໂຕນະ ເອົາ ເອົາແບບວ່າສະແດງໃຫ້ຄົນທັງໂລກຮູ້ນະ ວ່າປັດຈຸບັນນີ້ເຈົ້າລົມກັບຂ້ອຍ ຂ້ອຍລົມກັບເຈົ້າ ຊີ້ນະ. ຊັດເຈນ ຕ້ອງໃຫ້ເພິ່ນມາຮ້ອງມາຂໍແບບນີ້ບໍ່ ເອື້ອຍລະນ້ອຍ? ບໍ່ນະ ຄືມີຄວາມຊັດເຈນ ກໍຄຸຍກັນເຂົ້າໃຈກັນ ຄືເຮົາທັກຫານະ 3 ມື້ແລ້ວຈັ່ງຕອບ. ບໍ່? ຊັດເຈນບໍ່ນີ້ ຂ້ອຍຢາກຖາມຫັ້ນນະ. ຊິມາໂຫດ ສະແດງວ່າແລ້ວແຕ່ເພິ່ນຊິຕອບ ແລ້ວແຕ່ອາລົມເພິ່ນນີ້ເນາະ. ເອື້ອຍລະນ້ອຍ ບໍ່ແມ່ນເພິ່ນຢູ່ໄກເດ້ ເພື່ອມັນຊິເດີນທາງໄປບໍ່? ຄືຊື້ປີ້ຍົນແນວນີ້. ຕ້ອງຜ່ານດ່ານບໍ່? ແມ່ນ ເພິ່ນຢູ່ໄກເດ້. ບໍ່ແມ່ນມີ ເລີຍເນາະ ມີຕາປະທັບບໍ່ຈັກຫັ້ນນະ ອັນແຊັດມື້ນີ້ 3 ມື້ຈັກອ່ານຫັ້ນນະ. ຄວາມໝາຍມັນແນວໃດ? ລໍຄິວໄປຈັກບໍ່? ເພາະວ່າແລ້ວອາລົມເຂົາຊິຕອບ. ແຕ່ວ່າເພິ່ນບໍ່ໄດ້ຄຸຍກັບໃຜລະວ່າ ເອື້ອຍລະນ້ອຍ? ກໍຮູ້ຄ່າວໆຢູ່ວ່າເພິ່ນມີໂຕເລືອກຫັ້ນນະ ມີໂຕໃຫ້ເລືອກ. ໂອ້ ກໍຄືວ່າ ກໍໄດ້ຍິນມາຢູ່ວ່າ ເພິ່ນມີຄົນຄຸຍຢູ່ແລ້ວຫັ້ນນະ. ฉัນຊອບເທີແຕ່ຕອນອັນເອົາຜົວອັນພຸ້ນແລ້ວ ແຕ່ຄາວນັ້ນພຸ້ນແລ້ວ. ອໍ ໂດຍ ແຕ່ຖືກຕົ້ມພຸ້ນແລ້ວ ສາວສະຫວັນຖືກຕົ້ມພຸ້ນລະ. ສາວສະຫວັນ ສາວເຊໂນຖືກຕົ້ມ. ອັນນີ້ຫັ້ນບໍ່ແມ່ນສາວສະຫວັນຖືກຕົ້ມ ສາວເຊໂນຖືກຕົ້ມນະ. ໂດຍ. ອັນນັກຮ້ອງເພິ່ນກໍບໍ່ອອກມາແດ່ເນາະ ສາວສະຫວັນຖືກຕົ້ມນະ ຂ້ອຍໄດ້ໄດ໋. ຂ້ອຍຮ້ອງ ໄດ້ບໍ່? ໄດ້ ໂອ້ ແຕ່ວ່າສາວເຊໂນຖືກຕົ້ມນະ ຂ້ອຍຮ້ອງຍັງບໍ່ໄດ້ ເພາະວ່າຂ້ອຍຖືກຕົ້ມຫັ້ນນະ. ກໍຮູ້ຢູ່ວ່າເພິ່ນຄຸຍຫຼາຍຄົນເນາະ ຄົນມີເງິນກໍບໍ່ໄດ້ປະຕິເສດເພິ່ນ. ອັນໜຶ່ງມາເຮົາກໍເຖົ້າແລ້ວເນາະ ກະເພິ່ນກໍວ່າ ຄົນນັ້ນນະ ພີ່ຄຸຍຢູ່ ແຕ່ເປັນເດັກນ້ອຍນະ ອາຍຸ 23 ປີ. ໂອ້ ບັດເຮົາບັດ 36 37 ແຫຼະນະ ຄົນມີເງິນເຂົາຊິເລືອກບໍ່ຜູ້ເຖົ້າ? ແຕ່ວ່າຄັນວ່າເຮົາເຖົ້າ ລາວກໍແຮ່ງເຖົ້າກວ່າເຮົາແລ້ວ 50-60 ພຸ້ນເນາະ. ແມ່ນ. ພຽງແຕ່ວ່າເພິ່ນມີສິດເລືອກເນາະ. ນັ້ນແຫຼະ ຕ່າງແຕ່ວ່າເພິ່ນເປັນຄົນມີເງິນ ແລ້ວເພິ່ນມີສິດເລືອກ ເພາະວ່າເພິ່ນເຮັດງານຢູ່ເກົາຫຼີ ເງິນເດືອນກໍອາດຈະຫຼາຍ. ໂດຍ ໂດຍ. ແມ່ນຢູ່ ເປັນໜຸ່ມໄທຫັ້ນນະ ເງິນສະສົມເພິ່ນກໍຫຼາຍ ເງິນເກັບ ແບບວ່າ ສະໄຕແບບວ່າໃນການແບບວ່າຈັ່ງໃດ ຊື້ແນວຢູ່ແນວກິນເນາະ ແບບນີ້ເຂົາຢາກກໍຊື້ກິນ ແນວເຂົາບໍ່ຢາກເຂົາກໍບໍ່ກິນເນາະ. ຄົນຄຸຍຂອງເພິ່ນພັດອາຍຸ 23 ເຮົາຊິເອົາຫຍັງໄປສູ້ເຂົາຫັ້ນນະ. ກໍເລີຍວ່າຄຸຍ ເພິ່ນກໍໃຫ້ຄວາມຫວັງຫັ້ນນະ ກໍຊິຄຸຍນະ ฉัນຊອບເທີ ฉัນຮັກເທີ ຈັ່ງຊັ້ນຈັ່ງຊີ້ ສະໄຕຂອງເທີແບບບໍ່ຕໍແຫຼຫັ້ນນະ. ສະໄຕເວົ້າໂປກໆໆຫັ້ນນະ ອີ່ຫຍັງຫັ້ນ. ຂະໜາດຄົນທັກມາຫາຂ້ອຍ ເວົ້າຂ້ອຍໄປຈັ່ງຊັ້ນຈັ່ງຊີ້ ຂ້ອຍຍັງດ່າລາວ ຂ້ອຍບໍ່ໄດ້ຊອບ. ຫຼືວ່າເປັນນຳສາເຫດນີ້ບໍ່ ຈັ່ງບໍ່ໄດ້ຜົວນຳກັນ. ມີສ່ວນຈັກລະໜ້ອຍ ເຂົາເຈົ້າຢ້ານເດ້. ຕ້ອງປັບໂຕແມ່ນບໍ່? ໂອ້ ລອງປ່ຽນແນວເບິ່ງບໍ່? ຕ້ອງມີສາເຫດເນາະ. ລອງເບິ່ງກ່ອນ ຢ່າ ແລ້ວກໍຢ່າດ່າ ແລ້ວກໍຈະໄດ້ຊຸມເຈົ້າ. ຢ້ານວ່າເຂົາເຈົ້າຢ້ານບໍ່? ນີ້ໃດ ຜູ້ເຖົ້າຄຸມື້ຕົກໃຈງ່າຍບໍ່ຄຸມື້? ບໍ່ ໜຶ່ງມາຈັກວ່າຢ້ານຫົວໃຈວາຍບໍ່ຈັກ. ຢ້ານແມ່ນຢູ່. ເອົາແບບຄືໃນຮອບນີ້ເນາະ ເອື້ອຍລະນ້ອຍ ເປີດໃຈໃໝ່ຊະຮອບນີ້ເນາະ ແບບຕ້ອງໃຊ້ເວລາຄຸຍດົນຢູ່ບໍ່ຊະ ເອື້ອຍລະນ້ອຍ? ຈ້າ ເຮົາກໍຄ່ອຍເປັນຄ່ອຍໄປກ່ອນ ກໍບໍ່ຮູ້ ຄຸຍຈົນສົມຫວັງພຸ້ນແຫຼະເນາະ. ຄັນຊິຄຸຍມື້ນີ້ກໍແຕ່ງມື້ອື່ນກໍແຮ່ງດີແລ້ວ ຄັນກໍລອຍ ຄຸຍຈົນວ່າເຈົ້າກໍພ້ອມຂ້ອຍພ້ອມພຸ້ນແຫຼະເນາະ. ແມ່ນ. ການທີ່ວ່າຄຸຍກັນດຳເທື່ອດຳທີ ເວົ້າກັນສອງສາມຄຳແລ້ວກໍຢ່າ ອ້າວ ກໍດຽວວ່າມັກກັນ ກໍດຽວວ່າຈິງໃຈ ກໍດຽວວ່າຮັບສະພາບໄດ້ທຸກຢ່າງນະວ່າເຖົ້າ. ກໍດຽວວ່າຮັບສະພາບໄດ້ວ່າເຖົ້ານະ. ພວກເຈົ້າກໍຮູ້ຢູ່ແລ້ວວ່າຂ້ອຍອາຍຸເທົ່າໃດແມ່ນບໍ່? ເຖົ້າແບບໃດກະຮູ້ຢູ່ ເປັນຄົນບ້ານໆຫັ້ນນະ ປະຊາຊົນທຳມະດາ ບໍ່ໄດ້ມີເງິນດຳເງິນເດືອນ ບໍ່ໄດ້ມີທຸລະກິດອີ່ຫຍັງ. ໂດຍ. ຖ້າວ່າຢາກຮັ່ງຢາກມີ ຖ້າວ່າທາງຝ່າຍຊາຍມີທຸລະກິດກະແຮ່ງດີແລ້ວເນາະ ໄປບໍລິຫານນຳກັນຫັ້ນນະ. ແຕ່ຊາດນີ້ຄົງຊິຫາບໍ່ໄດ້ ທຸລະກິດຂອງຂ້ອຍກໍຄືນີ້ແຫຼະ ສວນຂ້ອຍ ສອງສວນ ສາມສວນ ປູກຜັກປູກຫຍັງເດ້. ນັ້ນແຫຼະ. ມາຢູ່ເລີຍບໍ່ລອບນີ້ນະເອື້ອຍດານ້ອຍ? ບໍ່ ວ່າຊິມາຈັກສາມມື້ແລ້ວກໍ ມາຈັ່ງໃດ ມາຕໍ່ບັດຫຼືບໍ່ ມາຈັ່ງໃດ ຫຼືວ່າຕັ້ງມາເປີດຫາຄູ່ນີ້? ມາເປີດໃຈຫາຄູ່ຫາຄີງ. ໂດຍ ທຸກຄົນກໍຄືກໍຢາກໃຫ້ເຈີໃຫ້ພໍ້ເນາະ ໃນເມື່ອວ່າລົງທຶນ ຫຼືວ່າຕັ້ງໃຈມາ ທຸກຄົນມາລອບນີ້ ເພາະວ່າເພິ່ນກໍອົກຫັກອີກແລ້ວ ທຸກຄົນເນາະ. ອົກຫັກຈາກໜຸ່ມອຸດອນແມ່ນບໍ່ເອື້ອຍດານ້ອຍ? ໜຸ່ມອຸດອນ ທຳງານຢູ່ເກົາຫຼີເນາະ. ຈ້າເນາະ. ຂອງຄຸຍກັນເປັນໝັ້ນເປັນເໝາະເນາະ ຄຸຍກັນແບບຄືເພິ່ນຈິງຈັງກັບເຮົານີ້ໃດ໋ ໂດຍ ຄືວ່າຊິເອົາເຮົາເປັນລູກເປັນເມຍອີ່ຫຼີໃດ໋ ແຕ່ຜົນສຸດທ້າຍຄືວ່າແຫຼະເນາະ ເພິ່ນມີຕົວເລືອກນະ. ອັນນີ້ແຫຼະເຮົາກໍເລີຍວ່າຖານະບໍ່ຊັດເຈນ ຄັນເພິ່ນຊັດເຈນນຳເຮົານະ ເພາະວ່າເຮົາກໍບໍ່ໄດ້ຄຸຍຄົນອື່ນເນາະ ຄຸຍແຕ່ກັບເພິ່ນຫັ້ນ. ຄຸຍແຕ່ກັບລາວຄົນດຽວນັ້ນບໍ? ແມ່ນແຫຼະ. ໂອ້ ແຕ່ກໍທັກມາທາງລາຍກໍຫຼາຍຄົນຢູ່ໃດ໋. ແຕ່ວ່າບໍ່ຄຸຍແມ່ນບໍ່? ເພິ່ນກໍຄຸຍ ແຕ່ເພິ່ນທັກມາ ອັນເດືອນທີ່ແລ້ວນັ້ນ ແຕ່ຄາວເພິ່ນຂໍເຟສຂໍລາຍນະ ເພິ່ນກໍທັກມາປະມານເດືອນໜຶ່ງນີ້ແຫຼະ ແລ້ວກໍຫາຍຈ້ອຍໄປເລີຍ ໜຸ່ມເຢຍລະມັນ ແລ້ວກໍ ໂອ້ ງຽບໄປເລີຍເນາະ. ມີແຕ່ຄົນເຮັດງານຢູ່ທາງໄກເນາະ. ນັ້ນແຫຼະ ແລ້ວກໍບາດນີ້ຫັ້ນກໍມີຢູ່ໃດ໋ ອັນທີ່ວ່າອັນໜຸ່ມອຳນາດຈະເລີນຫັ້ນເດ້ ທີ່ວ່າສົ່ງເຄື່ອງສົ່ງຂອງມາໃຫ້ຫັ້ນນະ. ເປັນຈັ່ງໃດ ໄປໃສແລ້ວເພິ່ນພຸ້ນນະ? ຈັກຈ້ອຍລະ. ບໍ່ ຄົນທີ່ວ່າຝາກ ແມ່ນ ຝາກລອງເທົ້າ ຝາກມາມ່າຫັ້ນແລ້ວ ຝາກໂອນຕອກໂອນຕິນຫັ້ນແລ້ວ. ບໍ່ໄດ້ຄຸຍກັນເລີຍບໍ່ ຜູ້ນັ້ນກະ? ບໍ່ ຈ້ອຍເລີຍໃດ໋. ເພິ່ນງຽບໄປບໍ່? ເພິ່ນໄປໄຕ້ຫວັນ. ເອົາ ເພິ່ນເວົ້າເພິ່ນໄປໄຕ້ຫວັນຮຽນງານ 4 ປີ. ແຕ່ວ່າທາງເບີເພິ່ນໂທມາຢູ່ ເພາະວ່າເຮົາຢູ່ໄທຕ້ອງໂທໄດ້ເນາະ. ເພິ່ນໂທມາອັນຫຼາຍເທື່ອຢູ່ໄດ໋ ປະມານສີ່ຫ້າເທື່ອນີ້ແຫຼະ. ຫຼັງຈາກນັ້ນກໍຈ້ອຍເລີຍ. ຈັກຕາຍຈັກຫຍັງອັນນັ້ນ ບໍ່ຮູ້ສາເຫດເນາະ. ບໍ່ຮູ້ສາເຫດ. ໄປບໍ່ລາມາບໍ່ຄອບພຸ້ນນີ້ເນາະ. ນັ້ນແຫຼະ ກໍເລີຍບໍ່ຮູ້ເປັນແນວໃດ. ບັດຢູ່ພູເກັດກໍມີໃດ໋ ຢູ່ພູເກັດກໍຄຸຍປະມານເດືອນໜຶ່ງນີ້ແຫຼະ ກໍຈ້ອຍເລີຍ. ຈັກຕາຍຈັກຫຍັງອັນນັ້ນກໍບໍ່ຮູ້ຈັກ. ຄັນເຂົາຈິງໃຈກັບເຮົາ ເຂົາຫາກຊິທັກເຂົ້າມາແມ່ນບໍ່? ແມ່ນແຫຼະ. ຄັນເຮົາທັກໄປເຂົາບໍ່ຕອບໄປໄດ້ຊະ ຄັນເຮົາຢາກຄຸຍກັບເຂົາພັດ ທັກໄປເຂົາບໍ່ຕອບ ໄດ້ສວາຍເດ້ເນາະ. ທັກໄປເຂົາບໍ່ຕອບແລ້ວຊິມີຄວາມໝາຍຫຍັງ? ຊິເຮັດຈັ່ງໃດຕໍ່ ກໍຍັງບໍ່ໄດ້ເຮົາກໍເນາະ. ຄັນເຮົາຢາກໄດ້ເຂົານະມັນບໍ່ໄດ້ ຖ້າເຂົາຢາກໄດ້ເຮົານະ ງ່າຍໂພດ ເປັນຈິງນະ ເນາະ ລະ. ແມ່ນຢູ່ທຸກຄົນ ຄືເຮົາ ພາກໃຕ້ກໍມີໃດ໋ ຊຸມພອນພຸ້ນ. ວ່າ ສີ່ຫ້າຄົນພຸ້ນ ຕອນນັ້ນ ຖືວ່າຫຼາຍເນາະ. ເຂົາທັກມາ ເພິ່ນທັກມາ ແຕ່ເພິ່ນກໍໂທມາກໍຮັບ ບໍ່ແມ່ນວ່າບໍ່ຮັບຫັ້ນນະ. ໂດຍ. ແຕ່ຖາມວ່າສີ່ຫ້າຄົນນີ້ມີໃຜຈິງໃຈ ກໍເນາະ ກໍເກົາຫຼີແຫຼະ ເພິ່ນຄິດວ່າເພິ່ນຈິງໃຈຫັ້ນນະ. ຄືໆແດ່ແມ່ນບໍ່? ນະ ຄືໆແດ່ ເພິ່ນທັກມາກໍ ฉัນຊອບເທີ ຈັ່ງຊັ້ນຈັ່ງຊີ້ ກໍຄຸຍກັນທຸກມື້ທຸກເວັນເນາະ ບາງເທື່ອນອນກໍຍັງຕັ້ງໂທລະສັບໄວ້ຫັ້ນນະ. ແຕ່ວ່າເພິ່ນມີຫຼາຍເຄື່ອງໃດ໋. ໂອ້ ເພິ່ນມີໂທລະສັບສອງສາມເຄື່ອງ ຜູ້ຄັນເພິ່ນບໍ່ຕອບເຮົາກໍເພິ່ນຄຸຍກັບຄົນອື່ນຫັ້ນນະ. ແຕ່ກໍ ຖາມວ່າເຈັບບໍ່ເນາະ ມັນກໍເຈັບແຫຼະເນາະ. ເຈັບຢູ່ບໍ່? ຄຸຍແບບວ່າເຮົາເປັນຕົວເລກ ໂອ້ຍ ເຮົາກໍ ເຈົ້າບໍ່ເຄີຍບໍ່? ອັນເນາະ ຢ້ານວ່າດານ້ອຍ ເຈົ້າບໍ່ເຄີຍຜ່ານບໍ່ເນາະ. ນັ້ນແຫຼະ ເສຍຄວາມຮູ້ສຶກເນາະ. ນັ້ນແຫຼະ ເຮົາກໍເສຍຄວາມຮູ້ສຶກແມ່ນບໍ່ ຄຸຍກັບເພິ່ນ. ແຕ່ວ່າບາດນີ້ຫັ້ນ ຄຸຍໄປຄຸຍມາກໍເຄີຍທະເລາະກັນເທື່ອໜຶ່ງ. ໂອ້. ການທີ່ວ່າຮູ້ເພິ່ນມີຜູ້ສາວຢູ່ແລ້ວ ຈັ່ງເປັນຫຍັງຈັ່ງດຶງໜູເຂົ້າໄປເຈັບຫັ້ນນະ. ກໍເວົ້າ ເພິ່ນກໍບອກວ່າ ເຂົາມາກ່ອນ ເທີມາທີຫຼັງ. ກໍແບບວ່າ ເທີຈະເອົາຜົວຄົນໄທ ກໍຕອນນັ້ນກໍ ฉัນກໍຍັງຮັກເທີຢູ່ ฉัນກໍຍັງຊອບເທີຢູ່ຫັ້ນນະ. ອັນ ເຖິງວ່າເທີປະມາແບບນີ້ຫັ້ນນະ ແຕ່ເທີເລີກກັນກັບເຂົາແລ້ວ ฉัນກໍຍັງຈິງຈັງກັບເທີຫັ້ນນະ. ກໍແລ້ວພັດຈິງຈັງແຕ່ບໍ່ຈິງໃຈຫັ້ນນະ. ກໍເລີຍວ່າ ບໍ່ມີຄວາມໝາຍເນາະ. ມັນບໍ່ມີຄວາມໝາຍ ກໍເລີຍວ່າ ບໍ່ມີສະຖານະໃດຄຸຍກັນໄປຫັ້ນນະ. ແບບບໍ່ຊັດເຈນ ກໍອາຢ່າວ່າ ປ່ອຍໃຫ້ເພິ່ນໄປມີຄົນທີ່ດີ. ໂດຍ ໂດຍ. ເຮົາກໍຢູ່ໂສດຕໍ່ໄປເນາະ ຕໍ່ໄປ ລໍຄົນຕໍ່ໄປເຮົາກໍໄດ້ ລໍຄົນຕໍ່ໄປ ມັນຍັງໄມ່ໃຊ່ເນາະ. ມັນ ຄົນນັ້ນມັນບໍ່ໃຊ່ ກໍເປັນໄປຊີ້ແຫຼະ. ຄັນຄົນທີ່ໃຊ່ບໍ່ແມ່ນຊິສັ່ງໄມ້ເຖົ້າວ່ານະ. ເຂົາມັນໃຊ່ໄປແລ້ວກໍຂີນບໍ່ໄດ້ ເລືອກບໍ່ໄດ້ແລ້ວບັດນີ້. ບໍ່ ຢ້ານບໍ່ມີແຮງເປີດປະຕູຂ້ອຍເນາະ. ເອົ້າ ຊັກໄມ້ເຖົ້າມາເພິ່ນເຫັນເພິ່ນ ເອົ້າ ເອື້ອຍເພິ່ນຫຼົງມັກຫຼົງຮັກເພິ່ນເວີຍຫາ ມັນນະເປັນໄປໄດ້ຜູ້ວ່າອີກ. ຄັນວ່າຊັກໄມ້ເຖົ້າມານະ ຕູ້ກ້ອນຕູ້ພາຍ ຢ່າຮ້າຍເດີຕູ້ກ້ອນຕູ້ພາຍ ເວົ້າເລື່ອງເຈົ້າເດີ. ບໍ່ໃຫ້ດອກ ເພິ່ນເຄີຍມາຫາເນາະ ຄົນທີ່ເພິ່ນເຄີຍມາຫາເພິ່ນ. ເອົາ ຖ້າເພິ່ນຊິມາຫາເດ້ ເອື້ອຍລານ້ອຍນີ້ນະ. ບໍ່ໄດ້ ບໍ່ໄດ້ຊັດເຈນ. ຂ້ອຍຊິບອກໃຫ້ຄົນທີ່ມາຫາຂ້ອຍຮອດເຮືອນຮອດຊານນີ້ຕ້ອງຊັດເຈນ. ຖ້າບໍ່ຊັດເຈນນີ້ຄືບໍ່. ສົມມຸດວ່າເພິ່ນຊິມາຮ້ອງມາຂໍເລີຍເດ້ຊັ້ນເນາະ. ຮະ? ເອື້ອຍລານ້ອຍ ໃຜຊິມາຂໍ? ຕູ້ກ້ອນແລ້ວ ພ້ອມສະເໝີເດ້ ເອື້ອຍລານ້ອຍເອີຍນະ. ບໍ່ໄດ້ ຍັງບໍ່ໄດ້ເຄີຍຄຸຍກັນຈັກເທື່ອ ຍັງບໍ່ໄດ້ຄຸຍກັນຈັກເທື່ອ ຊິໃຫ້ເອົາລະບໍ່ໄດ້ວະ. ຢ່າງໜ້ອຍກໍຊັດເຈນ ກໍໃຫ້ໄດ້ຂໍ ໃຫ້ໄດ້ເວົ້າກັນກ່ອນກວ່າ. ເອີ ເນາະ. ຍັງບໍ່ໄດ້ເວົ້າ ໂອເຄເນາະ ມາຊັດເຈນໂລດ ຢ່າໄດ້ວະ. ທຸກຄົນ ຂ້ອຍໄປນຳບໍ່ທັນເດ້. ຢ່າງໜ້ອຍກໍ